ຂະໜາດຈັບສ່ຳນີ້ຖົງ 40 ຍັງບໍ່ໄດ້ເນາະ. ໄດ້ຫຼືບໍ່ໄດ້? ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງພູດອຍອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ກະຕອນນີ້ພູດອຍກັບທີມງານຢູ່ທີ່ເມືອງວຽງພູຄາ ແຂວງຫຼວງນ້ຳທາ ພໍ່ແມ່ພີ່ນ້ອງເອີຍເນາະ. ກະມາຢູ່ຕະຫຼາດ ດຽວໃຫ້ບ່າວດຳປີນເປັນມຸມ 360 ອົງສາ. ເອົ້າ ນີ້ເນາະ ກະເປັນຕະຫຼາດລະດັບ ສະບາຍດີ ຮ້ອນ ພໍ່ແມ່ພີ່ນ້ອງ ແດດຮ້ອນດຽວນີ້ ເປັນຕະຫຼາດລະດັບ ແດດຮ້ອນນະ ອຳເພີ ມັນເຫຼື້ອມ ເວລາແດດມາແລ້ວມັນຮ້ອນເນາະ. ໂດຍ ຊ່ວງນີ້ແດດ ເປັນເວລາ ອັນ ມັນຮ້ອນເນາະ. ໄປ ພໍແລ້ວ ຕອນ 9 ໂມງນີ້ມັກມີແດດຍັງເນາະ. ເອົາ ລົດຊິຕັບເດ້. ກະຄື ຕອນຍາມເຊົ້າໆ ແມ່ນຄືຊິບໍ່ມີແດດເລີຍ ແຕ່ວ່າຮອດ 9 ໂມງປຶບແດດ ຮ້ອນໆ ເນາະ. ພໍແລ້ວ ກະຄືເປັນຕະຫຼາດລະດັບອຳເພີເນາະ ພໍ່ແມ່ພີ່ນ້ອງ. ກະເຮົາມາຊື້ຂອງກົບຂອງກິນເພື່ອທີ່ວ່າຈະອອກເດີນທາງ ແຕ່ວ່າມາເຫັນກະຄືໜໍ່ຂົມ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າຊ່ວງຍາມນີ້ກະຄືເຮົາຊອກຍາກ ບ້ານເຮົານີ້ບໍ່ມີເນາະ ຍາກ ຊອກຍາກອີ່ຫຼີ ຊອກກິນຍາກສຸດໜໍ່ຂົມ ມັນແພງນຳ. ແລະ ແມ່ນ ແລ້ວກະນ້ອງພິງໂທຫາຄູດອຍ ກະຄືເມຍໂທຫາ ພໍ່ແມ່ພີ່ນ້ອງເນາະ ບອກວ່າຖ້າເຫັນໜໍ່ຂົມແລ້ວກະຊື້ຝາກໃຫ້ກິນແດ່ ຕົວເອງຢາກຫັ້ນນະ. ເພາະວ່າຢູ່ພຸ້ນກະຄູດອຍບໍ່ຢູ່ ກະນ້ອງພິງກະບໍ່ຊ່າງອອກໄປໃສຫາກົບຫາກິນຫັ້ນນະ. ໂດຍ ແລ້ວກະຝາກຄວາມມາ ຖ້າວ່າເຫັນໜໍ່ຂົມ ແລ້ວກະຊື້ມາຕ້ອນແດ່ ແຕ່ວ່າເຮົາຍັງບໍ່ໄດ້ກັບເທື່ອເນາະ. ໂດຍ ແຕ່ວ່າເຮົາໄປວຽກມາກະຢ້ານມັນຊິເບິດຫັ້ນນະ ກໍເລີຍຈະຊື້ແລ້ວກະໄປຝາກຢູ່ຫຍັງ ບໍລິສັດຂົນສົ່ງ ບໍລິສັດຂົນສົ່ງ. ດຽວເຮົາລອງໄປຖາມກ່ອນວ່າມັນຈະຖືກຖົງໜຶ່ງເທົ່າໃດ ແມ່ພີ່ນ້ອງເອີຍເນາະ. ໄດ້ຍິນນ້ອງເມຈິກໍວ່າຢາກຄືກັນເນາະ ແຕ່ວ່າດາວບ່າວລາວບໍ່ມີເງິນຊື້ ດາວບ່າວລາວກັບບ່າວລີບໍ່ມີເງິນຊື້ນະ. ນີ້ພໍ່ແມ່ພີ່ນ້ອງເອີຍເນາະ ນີ້ ເອົາມາຫຼາຍມື້ແລ້ວຕິນີ້. ຢາກກິນເດ້ເນາະ ມັນບໍ່ໄດ້ໃຫຍ່ເທື່ອ ພໍ່ແມ່ພີ່ນ້ອງເນາະ. ນີ້ເປັນຫາງນ້ອຍໆໜຶ່ງ ແຕ່ວ່າຄືຊິແພງ ເພາະວ່າເຮົາເບິ່ງ ກໍຄືຈອດຕະຫຼາດນີ້ບໍ່ມີ. ໂດຍ ໂດຍ ສອງຖົງ. ໂດຍ ດຽວເຮົາຖາມແມ່ຄ້າເບິ່ງ ຊື້ໜໍ່ໄດ້ເດີ. ແມ່ຄ້າຫາຍໄປໃສແລ້ວ? ຖົງໜຶ່ງ 50 ພັນນະ. ໂອ້ ມີແຕ່ສອງຖົງນີ້ເນາະ. ໂດຍ ຖົງ 40 ບໍ່ໄດ້ຕິ? 40 ບໍ່ໄດ້. ແຫວງຫົວເລີຍ ພໍ່ແມ່ພີ່ນ້ອງເນາະນີ້. ຂະໜາດຈັບສ່ຳນີ້ຖົງ 40 ຍັງບໍ່ໄດ້ເນາະ. ໄດ້ຫຼືບໍ່ໄດ້? ບໍ່ໄດ້ ບໍ່ໄດ້. ໂຕເນາະ ແພງສຸດເນາະ. ເອົາເລີຍຄູດອຍ. ກະເສຍດາຍຈຳເປັນແລ້ວ ພໍ່ແມ່ພີ່ນ້ອງເນາະ. ຂະໜາດຈັບມີດກໍຍັງບໍ່ຫຼຸດ. ດຽວໄປຝາກ ບ່າວດຳກໍຢາກໄດ້ຝາກໄປໃຫ້ນ້ອງເມຈິເດີ. ບ່າວລີກໍຢາກໄດ້. ໂອ້ ແຕ່ຊື້ບໍ່ໄດ້ ທຸກຄົນແພງໂພດ ບໍ່ມີເງິນຊື້. ອໍ ຖົງ 50 ເກືອບ 100 ບາດພຸ້ນເນາະ. ແມ່ນໆ ປະມານ 50 ພັນ ປະມານ 80 ບາດເນາະ. ປະມານນັ້ນ. ຖົງລະໂລຕິ? ປະມານ 80 ບາດ. ຢາກກິນເດ້. ເອົາຢູ່ໃສ? ຢາກກິນເດ້. ໄປເອົາໂຕນີ້ໄກບໍ່? ແຕ່ວ່າຊິ ໄກ ໂອ້ ເຂົາໄປນອນພຸ້ນ. ໄປນອນພຸ້ນຈຶ່ງມີເນາະ. ໄປນອນພຸ້ນ. ໂອ້ ຊອກຢາກສຸດເນາະ ຢາກເຫຼືອຊີ້ນເນາະ. ອັນນີ້ກໍແພງກວ່າເຫຼືອຊີ້ນອີກ. ໂອ້ ກໍຢາກໄດ້ເນາະ. ຢາກກິນເດ້. ໃຈ ຢາກກິນເດ້. ໂອ້ ໝົດ. ຢາກກິນເດ້. ໂອ້ຍ ໄດ້ຂອງຕ້ອນມາຕ້ອນເມຍແລ້ວເນາະ. ໂດຍ. ເອີ ຄັນນີ້ ໂອ້ ໄປກໍມີຂອງຕ້ອນມາຕ້ອນເມຍ ປະມານນັ້ນເນາະ. ເຮົາ ເຮົາກໍຢາກໄດ້ໄປຕ້ອນຄືກັນ. ໂອ້ ແຕ່ຍອມແຫຼະ. ແພງເນາະ. ແພງ. ແສນກີບ. ຢາກໄດ້ຄືກັນ ແຕ່ວ່າດຽວນີ້ຍັງບໍ່ມີເງິນເທື່ອ. ໂອ້ ບໍ່ມີ ຫາງໃຫຍ່ນີ້ບໍ່ມີແທ້ເນາະ ມີແຕ່ຫາງນ້ອຍ. ຄົນໜຶ່ງໄປບໍ່ໄດ້. ໂອ້ ມືຄົນໜຶ່ງໄປບໍ່ໄດ້. ໂອ້ ສະແດງວ່າໄປນອນສອງສາມຄືນຈຶ່ງມາ. ສົມພໍນ້ອງພິງວ່າຢາກກິນ. ໂອ້ ໂທ້ ມີແຕ່ຄົນລວຍເທົ່ານັ້ນໄດ້ກິນໄດ້ນີ້. ລວຍກໍກິນໄດ້ ບໍ່ລວຍກໍກິນໄດ້ເນາະ. ໂອ້ ໂທ້ ຄົນເຮົາຕອນມີຊີວິດຢູ່ເນາະ ເອີ ຢາກກິນເນາະ ຢາກກິນເນາະ. ໂດຍ ເອົາ ໂອເຄ ຂອບໃຈຫຼາຍເອື້ອຍ. ໂທ້ ກໍຢາກກິນເນາະເອື້ອຍ. ແຕ່ບໍ່ມີເງິນຊື້ນະ. ໄປ ດຽວເຮົາຈະເອົາໂຕນີ້ໄປຝາກໃຫ້ນ້ອງພິງຢູ່ບ້ານກ່ອນ ພໍ່ແມ່ພີ່ນ້ອງເນາະ. ແຕ່ວ່າຄູດອຍກໍຍັງບໍ່ໄດ້ກັບເທື່ອເນາະ ມີແຕ່ຈະຝາກນຳບໍລິສັດຂົນສົ່ງເພິ່ນໄປ. ໂດຍ ດຽວເຮົາໄປເສຍຄ່າຝາກຕື່ມ. ອໍ ໂທ້ ໄປຮອດບ້ານນີ້ໂລ 300,000 ພຸ້ນແຫຼະເນາະ. ເພື່ອເມຍໂດຍສະເພາະເດ້. ໂອ້ ຮັກລູກຮັກເມຍ. ໂດຍ ໂດຍ ໂດຍ. ໄປໃສບໍ່ເຄີຍນອກลู่ນອກທາງ. ເອົ້າ ອັນນອກลู่ນອກທາງມັນຄືວ່າຕະກຸຕະກະໜ້ອຍໜຶ່ງວະ ມັນຄືວ່າເວົ້າແບບບໍ່ລຽນບໍ່ໄຫຼປານໃດວະ. ຕິດອ່າງຢູ່. ອໍ ໂດຍ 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 ໂດຍ. ໂອເຄ ດຽວເຮົາຈະໄປບໍລິສັດເນາະ. ໂດຍ ໂດຍ. ໄປ ໂອເຄ ພີ່ນ້ອງເນາະ ກະຕອນນີ້ເຮົາຢູ່ທີ່ບໍລິສັດອັນຂົນສົ່ງດ່ວນ. ຈັກມື້ຮອດ? ກໍຄືຄູດອຍເຂົ້າໄປຝາກນ້ອງຄົມໃຫ້ກັບເມຍເປັນທີ່ຮຽບຮ້ອຍ ພໍ່ແມ່ພີ່ນ້ອງເນາະ. ກໍຄືຄ່າຝາກກໍບໍ່ໄດ້ແພງເດ້ ບ່າວລີ ຄ່າຝາກເຮົາຄິດວ່າມັນຈະຮອດປະມານ 10 ປາຍພັນ ຫຼືວ່າ 20 ພັນນີ້ແຫຼະ. ທາງນີ້ເປັນບິນທີ່ວ່ານ້ອງພິງຈະຮັບເຄື່ອງເນາະ ແຕ່ວ່າຈ່າຍແລ້ວ. ຕົວນີ້ເປັນບິນພໍ່ແມ່ພີ່ນ້ອງເນາະ ກໍຄືເສຍແຕ່ 8,000 ກີບ ນີ້ຝາກໄປຮຽບຮ້ອຍ. 8,000 ກີບກໍປະມານ 10 ປາຍບາດໜ້ອຍໜຶ່ງ. 10 ປາຍບາດໜ້ອຍໜຶ່ງ ກະຄິດວ່າໜ້າຈະປະມານສອງມື້ກ່ອນໝໍ ໜ້າຈະປະມານສອງມື້ຈຶ່ງມາຮອດນ້ອງພິງ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄ ຄິດວ່ານ້ອງພິງຈະມັກຂອງຝາກຂອງຕ້ອນຈາກຄູດອຍ ພໍ່ແມ່ພີ່ນ້ອງເອີຍ. ວ່ານ້ອງພິງເພິ່ນຈົ່ມວ່າຢາກກິນ ເພິ່ນກໍໂທນຳຄູດອຍ ເພາະວ່າເມືອງວຽງພູຄາເປັນເມືອງທີ່ວ່າມີໜໍ່ຂົມຫຼາຍທີ່ສຸດ ແລ້ວກະຖ້າຫາກວ່າມັນມີຫຼາຍກໍຄືເພິ່ນຈະສົ່ງໄປຕ່າງແຂວງຫັ້ນນະ ແຕ່ລະປີເນາະ. ຖ້າວ່າມັນມີເພິ່ນຈະເອົາໃສ່ລົດໃຫຍ່ ແລ້ວກະເພິ່ນຈະເອົາໄປແຕ່ລະແຂວງ ແຕ່ລະແຂວງແບບນີ້ນະ ເພາະວ່າຈຸດທີ່ວ່າມັນຫຼາຍທີ່ສຸດກໍຄືຢູ່ທີ່ເມືອງວຽງພູຄານັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະດຽວນີ້ເຮົາມາເຫັນມັນມີແຕ່ໜ້ອຍດຽວ ກະຝາກໄປຕາມໜ້ອຍ ອີກຢ່າງມັນກະແພງແດ່ ຊື້ຫຼາຍກະບໍ່ໄດ້ ພໍ່ແມ່ພີ່ນ້ອງເອີຍເນາະ. ກະໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ ຄິດວ່ານ້ອງພິງອາດຈະມັກຈະຊອບເນາະ. ກະສຸດທ້າຍກະຂໍອວຍພອນໃຫ້ໝົດທຸກຄົນທີ່ວ່າເຂົ້າມາເບິ່ງຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ຄິດສິ່ງໃດ ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ. ສຳລັບຄລິບນີ້ ທີມງານຂອງເຮົາຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ. ອີກຢ່າງໜຶ່ງກະຂອບອົກຂອບໃຈທີມງານບ່າວລີ ບ່າວດຳເນາະ ທີ່ວ່າ ໂດຍ ມາສົ່ງຄູດອຍເນາະ. ກະມັນບໍ່ນັ້ນ ແຕ່ວ່າເພິ່ນກະມາສົ່ງ ກະໄປຊື້ ແລ້ວກະສົ່ງມາ ມາສົ່ງໃຫ້ກັບນ້ອງພິງເນາະ.